ເຮລໂລ ກະສະບາຍດີເຈົ້າ. ກິນແລງກັບຫຍັງຈ້າ? ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນ. ໂດຍ ດຽວສຽງຂຶ້ນກ່ອນນະ. ຫາກໍມີເວລາວ່າງ. ຂ້ອຍບອກເຂົາເຈົ້າຢູ່ ເຂົາເຈົ້າບໍ່ຄ່ອຍມີເວລາ. ວຽກເກົ່າວຽກໃໝ່ຖົມກັນຖົມກັນ ເນາະ. ແມ່ນຢູ່ ເວລາວ່າງ. ນອນຄິດເຖິງເຂົາ ແຕ່ເຮົາໄມ່ມີໂອກາດ. ຄືວ່າລະເພິ່ນພັກງານນະພີ່ນ້ອງ ເພິ່ນຢຸດງານໄປຕັ້ງວ່າເປັນເດືອນ ກັບໄປກໍຕ້ອງໄດ້ເຄຍວຽກ. ຫຼາຍຄົນກໍຖາມ ທັກຖາມມານະຈ້າ ແຊັດມາຖາມຫຼາຍ ແລ້ວກໍເມັ້ນກໍຫຼາຍເນາະວ່າ ບ່າວເສືອກັບບ້ານໄປ ໄດ້ໂທມາຫາອຳມາລາບ້າງໄໝ ອີ່ຫຍັງປະມານນີ້. ໂທ ອຳມາລາກໍບອກຢູ່ວ່າໂທມາຢູ່ຄ່ະ ສ່ວນມາກກໍຈະແຊັດຄຸຍກັນ. ແລ້ວເພິ່ນກະນະພີ່ນ້ອງ ກັບບ້ານໄປ ເພິ່ນກະເຮັດວັນເກີດຍ້ອນຫຼັງພີ່ນ້ອງ ວັນເກີດຍ້ອນຫຼັງເພິ່ນ ວັນເກີດຍ້ອນຫຼັງເພິ່ນກັບຄອບຄົວເພິ່ນພີ່ນ້ອງ. ກໍຂອບຄຸນນະຄະ ຂອບຄຸນອ້າຍໆເນາະ ຜູກແຂນເພິ່ນຍ້ອນຫຼັງອີກລອບເດີຈ້າເດີ. ໂດຍ ຂອບໃຈຫຼາຍ ຂອບຄຸນ ຂອບຄຸນຫຼາຍໆ. ຝົນຕົກບໍ່ທາງພຸ້ນ? ສະອອນແຕ່ເຈົ້າໄປຫາເຫັດແຫຼະ. ແມ່ນ ຊ່ວງນີ້ເຫັດອອກ ເຫັດອອກຫຼາຍໆ ໄປຫາໃສກໍໄດ້ ນ້ອງທຳນ້ອງເໝີຍໄປຍັງໄດ້ພີ່ນ້ອງ. ບັດຕອນຂ້ອຍຢູ່ເຫັດບໍ່ອອກ ບັດຕອນຂ້ອຍອອກມາເຫັດອອກ. ບັດຈະເມືອບັດເຫັດອອກເນາະ. ໂອ້ ແມ່ນ ໜໍ່ໄມ້ໝ່ອງເຈົ້າໄປສັບປະຈຳ ໜໍ່ມັນເຕັມຢູ່. ມື້ນີ້ກໍແກງ ມື້ນີ້ກໍແກງ. ເຫັດອອກກໍບໍ່ໄດ້ໄກດອກພີ່ນ້ອງ ແຖວຫົວຖຽງນີ້ ໝ່ອງເຄີຍພາບ່າວເສືອໄປຍ່າງເລາະຫາເກັບເຫັດບົດຫັ້ນລະ ແຖວນັ້ນແຫຼະ ແຖວນາເຮືອແຖວນີ້. ມັນອອກຫຼາຍ ທາງບ້ານຕຸ້ຍໆແຮ່ງກໍຫຼາຍ. ຕອນນີ້ມັນຖືກແລ້ວ ມັນໂລລະ 100 150 ໂລ 150. ຖືກແລ້ວເນາະ. ແມ່ນ ໂລລະ 50. ຈັກໜ້ອຍແຮ່ງຊິຖືກອີກເນາະ. ແມ່ນ ຍັງໜ້ອຍແຮ່ງກໍຖືກຢູ່ ແຕ່ວ່າມັນກໍຊິບໍ່ມີເກັບໄວ້ບໍ່ດົນ ມັນຊິບໍ່ອອກຫຼາຍມື້ເດ້ ດຽວມັນກໍໂລຍແລ້ວ ດຽວມັນກໍໂລຍອີກມື້ສອງມື້ ດຽວກໍເຫັດສະມະປີອອກ ເຫັດລະໂງກ. ຢູ່ພຸ້ນເຫັດຖືກບໍ່? ເຫັນເຂົາຂາຍໂລລະ 3-4 ແສນນີ້ແຫຼະ ເກືອບໂລລະ 500 600 500 600. ແພງຢູ່ເຫັດປວກນີ້. 300 400 ເຫັດເຜາະ ເຫັດປວກ ເຫັດລະໂງກແພງ ໂລລະ 600 600 500 600. ມື້ອື່ນວັນສຸກ ເສົາອາທິດ ດຽວກໍໄດ້ຢຸດ. ໄປໃສສະສົມໜັກ? ຍັງບໍ່ໄດ້ໄປໃສເທື່ອ ແຕ່ມາ ຕັ້ງແຕ່ເມືອກໍບໍ່ທັນໄດ້ໄປໃສເທື່ອເນາະ. ແມ່ນ ເມື່ອຍວຽກແລ້ວກໍບໍ່ໄດ້ຄິດໄປໃສດອກ ໄປຫຼິ້ນເຕັມທີ່ເດືອນໜຶ່ງລະ ໄປຢູ່ພຸ້ນເດືອນໜຶ່ງ ຫຼິ້ນເລາະເຕັມທີ່ລະ. ມາມັນກະເຮັດວຽກ ເຮັດວຽກກັບມາເຮືອນ ເຮັດວຽກກັບມາເຮືອນ ເສົາອາທິດແລ້ວກະມີເວລາໄປຊັກເຄື່ອງ ຊັກເຄື່ອງຊັກຂອງຢູ່ກັບຄອບຄົວ ໃຫ້ກັບອ້າຍນ້ອງ. ແມ່ນ ສາວລອຍກໍເວົ້າຢູ່ແບບວ່າ ສ່ວນມາກເນາະ ຕື່ນຂຶ້ນມາກໍຄືຕ່າງຄົນຕ່າງໄປທຳໜ້າທີ່ ແລ້ວກະພໍຄ່ຳມາແລ້ວກະແບບຢູ່ແບບອົບອຸ່ນແໝ ກິນເຂົ້າແລງນຳກັນ ຊຸມກັນຫຍັງປະມານນີ້. ແມ່ນ ມັນບໍ່ຄືຢູ່ພຸ້ນ ຢູ່ພຸ້ນລະມ່ວນໄປມາຫາສູ່ກັນຕະຫຼອດ ຢູ່ພີ້ລະບໍ່ໄດ້ ຮອດໂມງຈຶ່ງເຫັນໜ້າກັນ ບາງເທື່ອກໍບໍ່ໄດ້ເຫັນໜ້າກັນ ກິນເຂົ້າບາງເທື່ອຍັງບໍ່ໄດ້ຮ່ວມກັນ ກິນໃຜກິນມັນ ແລ້ວກໍເຂົ້າຫ້ອງໃຜຫ້ອງລາວແລ້ວກໍແລ້ວ. ຕົກບໍ່ຢູ່ພຸ້ນ? ບໍ່ ບໍ່ຕົກ ແຕ່ມື້ວານນີ້ຕົກຢູ່. ແມ່ນ ປີນີ້ເຮັດນາຫຼາຍກວ່າເກົ່າ ເຮັດເພີ່ມ. ຈັ່ງໃດ ສະບາຍດີ? ແມ່ມື້ວານນີ້ພາໄປຫາໝໍຢູ່ ມື້ວານນີ້ພາໄປຫາໝໍ ມື້ວັນກ່ອນກໍພາໄປ ພໍມື້ນີ້ໄດ້ແຮງ ພັດວ່າເຂົ້າສວນອີກແຫຼະ ຫິ້ວກະຕ່າເຂົ້າສວນປູກຜັກອີກແຫຼະ. ຂອງລາວມັກຢູ່ກັບໄຮ່ກັບສວນເນາະ. ແມ່ນ ຄັນໄດ້ເຂົ້າແລ້ວກໍຈົນທ່ຽງຈົນຄ່ຳ. ໄດ້ເວລາລາວກໍຊ່າງຢູ່ດອກ. ແມ່ນ ເຄີຍຢູ່ກັບຮົ້ວກັບສວນນະ. ສະແດງວ່າຫາເຫັດເຮົາຫາແຕ່ຢູ່ທົ່ງນາເຮົາແມ່ນບໍ່? ບໍ່ໄດ້ໄປທາງອື່ນ ບໍ່ໄປໝ່ອງອື່ນ. ແມ່ນ. ຫາແຕ່ຢູ່ແຖວນາເຮົາ. ຫາແຕ່ຢູ່ແຖວຫົວນາແຫຼະ ຫົວຖຽງໄປກໍບໍ່ໄດ້ໄກດອກ ໄປແຖວໝ່ອງເຮົາໄປຂຸດແມງຂະໜູນກັບເຈ້ສີຫັ້ນເດ້ ລົງໄປແຖວນັ້ນແລ້ວ ເພາະມັນອອກເຕັມຢູ່ ວ່າຈະເປັນໂພນ ມັນອອກເບິດທຸກໂພນ. ມັນຝົນດີເດ້ເນາະ. ແມ່ນ ຝົນດີ. ເປັນໃດພໍ່ກັບແມ່ເຈົ້າ ເປັນໃດ? ຄືເກົ່າຫັ້ນແຫຼະ. ເພິ່ນນອນແລ້ວ? ເຂົ້ານອນແລ້ວເດ້. ເພິ່ນເຂົ້ານອນແລ້ວ ກິນເຂົ້າແລ້ວກໍເຂົ້ານອນພໍໃຜພໍລາວເລີຍ. ກ້າໃຫຍ່ແລ້ວຫວານກ້າ ກຳລັງໄດ້ຄືບໜຶ່ງ. ໜ້າເທິງພຸ້ນເດຊະ? ໜ້າເທິງກໍອອກປະມານນີ້ ປະມານນິ້ວໜຶ່ງ. ຕົກນຳຫຼັງໝູ່ກໍອາດຊິໄດ້ດຳ ໄດ້ດຳນຳຫຼັງເຂົາ ພໍ່ໃຫຍ່ເລີນ ເຂົາຍາຍລຸນ ພໍດີດຳຂອງເຂົາແລ້ວ. ກ້າພໍ່ໃຫຍ່ເລີນໃຫຍ່ເລີຍບໍ່? ແມ່ນ ເຂົາຍາຍລຸນກໍປີນີ້ເຂົາເຈົ້າເຮັດໜ້ອຍເດ້ ເຮັດແຕ່ນາທີ່ແມ່ໃຫ້ລົງໄປແຖວຂ້າງທາງນີ້ແຄ່ນັ້ນ. ປີແລ້ວນະເຂົາເຈົ້າເຮັດນາເຂົາເຈົ້າເພີ່ມນີ້ຫຼາຍ. ປີນີ້ເຮັດສະເພາະກິນເພິ່ນວ່າ ຄ້ານເຮັດຫຼາຍ. ລີໂອກັບເມືອມື້ວານນີ້ ເພິ່ນພາແມ່ເພິ່ນໄປຫາໝໍ. ວັນເກີດເພິ່ນພວກເຈົ້າບໍ່ໄດ້ກິນເຂົ້ານຳວ່າຊັ້ນ? ໄປຢູ່ ໄປນັ່ງຫຼິ້ນນຳເພິ່ນຢູ່ ກັບປະມານ 5 ທຸ່ມນະ ແຕ່ບໍ່ໄດ້ກິນເບຍນຳເຂົາດອກ ເຂົາກິນ ແລ້ວກໍເລີຍກັບ. ເພາະວ່າຖ້າດື່ມຖ້າຫຍັງ ດຽວກັບບ້ານບໍ່ໄດ້ ດຽວຊິເມົາ. ດີແລ້ວ. ດຽວມື້ເຊົ້າ ມື້ອື່ນກໍວ່າຊິລົງໄປໝ່ອງເກົ່າຫັ້ນແຫຼະ ໄປຫາເຫັດ. ຫຼາຍຄົນກໍວ່າ ໂອ້ຍ ຫຼາຍຄົນກໍວ່າ ຟິດໄວ້ໃຫ້ບ່າວເສືອແດ່ເດີ ໃສ່ຕູ້ແຊ່ ໂອ້ຍ ໃສ່ເຕັມນະ ມັນແຊ່ໄວ້ດົນແລ້ວມັນບໍ່ເປັນຕາກິນ ຂ້ອຍວ່າ ບໍ່? ຕ້ອງຟິດໄວ້ ລ້າງໜຶ່ງໆ ແລ້ວກໍໄປແຊ່ຊ່ອງຟິດໄວ້ ເປັນຕາກິນຢູ່ ໜຶ່ງໄວ້ນະ. ເພາະວ່າມັນສ່ວນມາກຢູ່ ມັນກໍບໍ່ຄ່ອຍໄດ້ກິນ ຈຳເຈດອກ ເພາະວ່າມັນເປັນອາຫານຢູ່ບ້ານນອກເນາະ ມັນເປັນອາຫານຕາມລະດູການນັ້ນເດ້ ເບິດແນວໜຶ່ງກໍມີແນວໜຶ່ງຊັບພອດມາຕອນນີ້. ແຕ່ ໂອ້ຍ ຈັກໂມງ ຕັ້ງເຕັມໂມງນີ້ນະ ມາວຽກມັນເມື່ອຍນະ ມາວຽກມັນເມື່ອຍ ແລ້ວກິນເຂົ້າ ກິນເຂົ້າຫາກໍອາບນ້ຳແລ້ວ. ເລີກວຽກຈັກໂມງຈັກຍາມ? ກະ 6 ໂມງພຸ້ນແຫຼະ 6 ໂມງປາຍ ປົກກະຕິກະເລີກ 5 ໂມງ. ພໍດີວ່າເຮັດວຽກຕໍ່ແດ່ ວຽກທີ່ຕົວເອງສະສົມໄວ້ ທີ່ວ່າພັກຜ່ອນນັ້ນແຫຼະ ກະຄ່ອຍເຮັດ ຄ່ອຍແກ້ໄປເທື່ອເລັກເທື່ອນ້ອຍໄປ ບໍ່ໃຫ້ມັນສະສົມໄປອີກຫັ້ນນະ ບໍ່ໃຫ້ມັນຫັກໂຫມ ບໍ່ໃຫ້ມັນຫຼາຍກວ່າເກົ່າ. ກໍພາຍໃນທິດນີ້ທິດໜ້າພຸ້ນແຫຼະ ມັນຈຶ່ງຊິບໍ່ໄດ້ມີວຽກຫຼາຍລະ ມັນກໍຄ່ອຍໄປ ຄ່ອຍໄປ. ພັກເດືອນໜຶ່ງ. ອາລິດດີໄຄແລ້ວເນາະ. ດີແລ້ວ. ຖືວ່າໄປກວດຢູ່ໄທເປັນຈັ່ງໃດ? ກໍເປັນແຄ່ເດັດໃນຄໍຊື່ ກໍບໍ່ໄດ້ເປັນຫຍັງມາກຫຼາຍດອກ ແຄ່ພໍ່ແມ່ເພິ່ນບໍ່ອຸ່ນໃຈຊື່ໆ. ເຫັດເຜາະເດ້ ອອກບໍ່ແຖວນັ້ນກໍໄດ້? ອອກ. ແຖວນັ້ນມັນມີບໍ່? ເອີ ແຖວໜ້າເຮືອນແຫຼະ. ເພາະຝ້າຍ ເພາະໜັງ? ເພາະຝ້າຍ ເພາະໜັງກັບແຖວອັນປ່າກຸງ ອັນທີ່ໄຟໄໝ້ເດ້ ທີ່ເຮົາໄປເກັບເຫັດ ທີ່ພາເຈົ້າໄປຫາເຫັດປວກຫັ້ນເດ້ ທີ່ໄປເກັບຕອນມືດໆນະ ແຖວແລ້ວເຫັດເພາະໜັງ ແຖວປ່າກຸງສາວລອຍນະ ອອກເສີຍແມ ວ່າມັນຊິບໍ່ອອກເນາະ ໝ່ອງເຂົາສາວລອຍເກັບຫັ້ນນະ ທີ່ວິວຊຸມເພິ່ນຮອດແສນນະ ປີນີ້ມັນກໍອອກຄືເກົ່າ ໄຟໄໝ້ມັນກໍອອກ ທີ່ຊຸມເຮົາໄປຫາງົມຕອນມືດໆ ໄປແຕ່ເຊົ້າກັບເຂົາສາວວັນນະເດ້ ມັນມາອອກອີກ. ຕອນຂ້ອຍຢູ່ມັນບໍ່ທັນອອກຄັກເທື່ອເດ້. ແມ່ນ ຕອນເຈົ້າຢູ່ມັນຍັງອອກບໍ່ຫຼາຍ. ມັນຫາກໍຝົນເນາະ ຕອນຂ້ອຍຢູ່ ຝົນຫາກໍຕົກແຮງ. ແລ້ວກໍໝ່ອງເຈົ້າອັນ ໝ່ອງເຈົ້າໄປເກັບກັບເຂົາເວົ້າໝີເດ້ ໝ່ອງເຂົາບັກພອນໄຊເຫັນນັ້ນແຫຼະ ແຖວນັ້ນອອກເບິດ ແຖວນັ້ນແປນເອີດເຕີດ ໄຂວັນ ໄຂວັນກັບຍາຍລຸນໄປຫວ່າງຄ່ຳນີ້ລະແປນແທ້ລະ ມັນມາອອກ ມັນອອກຮອບສອງ. ມັນດີຢ່າງເນາະ ດີຢ່າງກໍຄືແບບວ່າ ໝ່ອງຫາເຫັດ ປ່າເຫັດ ເຮົາໄປຫາບໍ່ໄກເນາະ. ແມ່ນ. ແມ່ນ. ກັນ ມັນຫຼາກຫຼາຍ ແລ້ວກໍເຮັດສົ້ມ ສົ້ມເຫັດປວກ ເຮັດເປັນຢູ່ ສົ້ມເຫັດປວກ. ເປັນ ແຕ່ປີນີ້ບໍ່ທັນເຮັດ ບໍ່ຄ່ອຍກິນນະ ເຮັດໄປກໍບໍ່ມີໃຜຄ່ອຍກິນ. ເຮັດແລ້ວກໍເຂົ້າຕູ້ເຢັນໄວ້ ແຊບຕົວະ ສົ້ມເຫັດປວກ. ເອົາຕູ້ແຊ່ຕູ້ຟຣີດໄວ້ ເຮັດແລ້ວກໍໄດ້ ຍາມແລ້ງເອົາມາກິນ. ຄືວ່າແລ້ວ ຢູ່ພຸ້ນມັນບໍ່ອຶດ ມີເຫັດກິນຢູ່ເນາະ ຮອດຍາມລະດູການອັນອື່ນກໍກິນອັນອື່ນ. ແມ່ນ ຈັກໜ້ອຍເຫັດປວກ ເຫັດປວກປີເບິດແມ່ນບໍ່ ກໍເຫັດປວກກາງ ເຫັດປວກກາງ ເຫັດປວກເຂົ້າດໍ ມັນອອກຊັບພອດ ຊັບພອດກັນນີ້ ມັນກໍກິນໃໝ່ເລື້ອຍໆ ມັນບໍ່ຢາກ ແຊ່ໄວ້ມັນກໍເຕັມຕູ້ຊື່ໆ ຊິເວົ້າແລ້ວກໍໄດ້. ເອົາມາແລ້ວກໍຄ້ານລ້າງຄ້ານງົມແລ້ວນະ. ຂ້ອຍຫາມາມື້ເຊົ້າ ແຕ່ມື້ເຊົ້ານີ້ ອີ່ແມ່ຫັ້ນກໍລ້າງ ຫວ່າງຄ່ຳນີ້. ມາຕັ້ງໃຫ້ ຫາມາກໍຄ້ານລ້າງກວາດ ມານັ່ງຂູດ. ດຽວຊິຟິດໄວ້ໃຫ້ເທື່ອເຈົ້າມາ. ແລ້ວທ້າຍປີແລ້ວ. ເດືອນ 12 ແຫຼະ. ເອີ ດຽວຊິມີແນວເວົ້າ. ໝາກຖົ່ວເຈົ້າປູກນະ ງົວເຂົາໄປຈົກ ແຕ່ວ່າມັນກໍຍັງເຫຼືອຢູ່ ແຕ່ມັນກໍບໍ່ໄດ້ເບິດດອກ ກໍໄປສຽບຄ້າງແລ້ວ ງົວຈົກ. ງົວທາງໃດໄປຈົກ ໄປຈົກເຂົາໄວ້. ແມ່ນ ເຂົາເລີ່ມລ້ຽງແລ້ວ ຊຸມື້ນີ້ເຂົາເລີ່ມລ້ຽງແລ້ວ ພໍ່ບ້ານປະກາດວ່າໃຫ້ລ້ຽງງົວ. ແຕ່ກີ້ເຂົາບໍ່ລ້ຽງ ເຂົາປ່ອຍເນາະ. ດີເນາະ ມີຄົນຄິດເຖິງຫຼາຍ ຄິດຮອດຫຼາຍ ເມັ້ນກໍຫຼາຍຫຼາຍ ຄິດຮອດ ຂ້ອຍຈັກຊິຕອບແນວໃດ. ຄິດຮອດ FC ຄືກັນ ຄິດຮອດທາງບ້ານເພິ່ນຄືກັນ ຄິດຮອດທຸກຄົນຫັ້ນແຫຼະ ຄິດຮອດຢູ່ພຸ້ນ ຄິດຮອດ FC ຄືກັນ ຄິດຮອດໄປຫາໜໍ່ໄມ້ ຫາເຫັດ ຫາປາ ຫານັ້ນຫານີ້ ຄິດຮອດບັນຍາກາດພຸ້ນໆແຫຼະ. ກໍຄືວ່າແຫຼະ ທຸກຄົນມັນກໍຕ້ອງມີພັນທະ ມີໜ້າທີ່ພັນທະເຈົ້າຂອງ ກັບມາເຮັດໜ້າທີ່ພັນທະຕົວເອງແລ້ວ ຍາມວ່າງກໍໄດ້ໄປ ຍັງຢາກກັບໄປຕອນນີ້ ໄປຫາເຫັດຢູ່. ມື້ອື່ນວັນສຸກ ວັນເສົາ ວັນອາທິດກໍຢຸດ. ສ່ວນມາກຍາຍຢູ່ເຮືອນກໍເຮັດວຽກແຖວເຮືອນນະ ລາວເຮັດວຽກ ວຽກເຮືອນແຖວເຮືອນ. ແຕ່ງຢູ່ຄົວກິນ ປັດກວາດເຮືອນຊານ ມ້ຽນເຮືອນມ້ຽນຊານ ລ້າງຖ້ວຍລ້າງບ່ວງ ເຮັດນັ້ນເຮັດນີ້ ສາລະພັດສາລະພິດແລ້ວ ຫົດກົກໄມ້ ຫົດຫຍັງໄປ ເຮັດວຽກແມ່ບ້ານລາວຫັ້ນລະ ຕາມພາສາຜູ້ເຖົ້າເພິ່ນ. ແຕ່ງກິນຍາມມື້ເຊົ້າໃຫ້ ບາງເທື່ອຂ້ອຍກໍບໍ່ໄດ້ກິນ ເທື່ອແລງມາແຕ່ງກິນ ກັບມາຈຶ່ງໄດ້ກິນ ພວກລາວກໍກິນກ່ອນ ສອງເຖົ້າເພິ່ນກໍກິນກ່ອນ ບາງເທື່ອເພິ່ນກໍໄປກິນກັບອ້າຍ. ສ່ວນຫຼາຍກິນຫັ້ນກິນນີ້ແລ້ວກໍແລ້ວ ເພາະວ່າລາວຮູ້ວ່າເທື່ອຂ້ອຍຊິກັບມາບ້ານ ບາງມື້ກໍ 6 ໂມງ ແລ້ວວຽກໄປກໍຮອດເຮືອນກໍ 6 ໂມງຄືເກົ່າ ໄວຈະໄວຊ້າກໍ 6 ໂມງ 6 ໂມງ 6 ໂມງປາຍ ແລ້ວຂ້ອຍຊິອາບນ້ຳ ເທື່ອຊິເຮັດຫັ້ນເຮັດນີ້ ແລ້ວຊິມາກິນເຂົ້າກໍພຸ້ນ ຕີໄປລະ 8 ໂມງ 7-8 ໂມງຈຶ່ງໄດ້ກິນ. ຈາກບ້ານໄປທີ່ທຳງານປະມານຈັກນາທີ ຈັກຊົ່ວໂມງ? ມັນບໍ່ໄກ ແຕ່ລົດມັນຕິດ. ອໍ ລົດຕິດ ຖ້າໄປສາຍກໍແຕ່ຕິດເນາະ. ແມ່ນ ແມ່ນ ໄປແຕ່ເຊົ້າ ຄັນໄປຊ້າກໍລົດຕິດ ຄັນໄປສວຍກໍລົດຕິດ ເລື່ອງມັນບໍ່ໄກ ບໍ່ໄກ. ສ່ຳຊິສ່ຳຈັ່ງໃດເນາະ ໄປສ້າງຊິກັດ ສ່ຳບ້ານເຈົ້າໄປເຮືອນເຈ້ຄຳ ສ່ຳນານະ. ເອີ ປະມານ 2 ກິໂລກວ່າເນາະ 2 ກິໂລ. ແມ່ນ ແຕ່ວ່າມັນເປັນຫົນທາງທີ່ ຫົນທາງຫຼວງ. ລົດຕິດ ໄຟແດງ ລົດຕິດ ເທື່ອຊິໄຟແດງກະ ໜຶ່ງ ສອງ ສາມ ສີ່ ຫ້າ ຫ້າໄຟແດງ ກໍຊິໄປຮອດ ກໍຊິຂີ່ລົດອອກໄປ. ມັນລົດຕິດ ສ່ວນຫຼາຍລົດຕິດ ຄັນໄປສວຍຫຼາຍກໍບໍ່ທັນ ໄປເອົາເຊົ້າຈຶ່ງທັນ ເລີກກໍເລີກ ສົມມຸດວ່າ ສ່ວນຫຼາຍເຂົາໂມງເລີກ 4 ໂມງ 5 ໂມງ ນີ້ແມ່ນໂມງຄົນເລີກວຽກ ໂມງລົດຕິດ ມານຳນັ້ນພ້ອມກັນ ກໍຄືວ່າລົດຕິດຖ້າເປັນຊົ່ວໂມງລະໂມງລະ ກໍຈຶ່ງເລີກ 6 ໂມງຈຶ່ງເລີກ ລົດມັນກໍຄ່ອຍຈາງໄປແດ່ນະ. ຖ້າແມ່ນເລີກພ້ອມກັນ 4-5 ໂມງ ແຕ່ວ່າ ໂອ້ ເພື່ອຊິຂະຫຍັບໄປໄດ້ ໄປກໍໄປແຕ່ເຊົ້າ 7 ໂມງ. ຊີວິດກະເນາະ ງານປະຈຳວັນກໍຄືຊິແນວນັ້ນເນາະ ຕື່ນມາງານ ຕື່ນມາງານ ວົງວຽນໄປມາ ຄືນັ້ນນະເນາະ. ກໍແນວນັ້ນ ຄົນທີ່ເຫັນປະຈຳກັນກໍຄືພວກພະນັກງານຢູ່ຫ້ອງການ ພະນັກງານທີ່ພະແນກຂອງຂ້ອຍທີ່ເຫັນກັນ ຫ້ອງການເຈີກັນ ໂອ້ລົມກັນ ເທົ່ານັ້ນ ຜູ້ອື່ນກໍບໍ່ໄດ້ສົນໃຈ ບໍ່ໄດ້ໃສ່ໃຈກັນ. ເຮືອນໃກ້ເຮືອນຄຽງ ເລື່ອງພວກນີ້ກໍບໍ່ໄດ້ສົນໃຈກັນ ຢູ່ໃຜຢູ່ລາວ ຄ່ຳມາກັບບ້ານ ເຊົ້າມາໄປວຽກ ຕ່າງຄົນຕ່າງມີວຽກມີໜ້າທີ່ຂອງໃຜຂອງລາວ. ພີ່ນ້ອງຈ໋າ ມານີ້ສຳລັບພາຈາກເວລາມັນສົມຄວນແລ້ວເນາະຈ໋າ ອີກຢ່າງມັນກໍເດິກແລ້ວ ມື້ເຊົ້ານາງກໍຊິໄດ້ໄປຫາເຫັດພີ່ນ້ອງ ຊະສ່ວນມາກກໍເສົາວັນຊິມາເຄາະໜ້າຕ່າງປັ້ງເປິ້ງເປິ້ງເປິ້ງ ແລ້ວກໍລຸກໄປ ໄປຫາກໍບໍ່ໄດ້ຫາໄກດອກພີ່ນ້ອງ ຫາແຖວນີ້ນະ ແຖວຫົວຖຽງຫົວບ້ານນະ. ສຳລັບສ່ຳນີ້ລະເຈົ້າຄ່ະ ໂດຍສະບາຍດີຈ້າ ຫາຍຄິດເຖິງແລ້ວບໍ່ຈ້າ ນີ້ຈ້າ. ສະບາຍດີ ມີໂອກາດ ມີເວລາວ່າງ ຄັນເປັນວັນເສົາວັນອາທິດ ແລ້ວກໍຈຶ່ງໄລຟ໌ສົດລົມກັນກໍໄດ້. ໂດຍ. ໄລຟ໌ສົດໃຫ້ FC ໃຫ້ເພິ່ນ ໂດຍ ໄດ້ຄິດຮອດ ໄດ້ເພິ່ນເອີ້ນລົມນຳ ເນາະ. ເພາະຄັນມື້ທຳມະດາຄືຈັ່ງຊີ້ແຫຼະ ກັບມາບ້ານ ເທື່ອຊິກິນເຂົ້າ ເທື່ອຊິເຮັດນັ້ນເຮັດນີ້ແລ້ວ ມັນເມື່ອຍ. Good night. ບາຍບາຍ.